ທີ່ປິດຊຸດອົບຮົມກົດໝາຍລະບົບ 45 ວັນ ຊຸດທີ 8 ຂອງເມືອງໂພນທອງ. ວັນທີ 18 ພຶດສະພານີ້ ທີ່ສະໂມສອນຂອງເມືອງໂພນທອງ ໄດ້ຈັດພິທີມອບຮັບໃບຢັ້ງຢືນປິດຊຸດຝຶກອົບຮົມກົດໝາຍລະບົບ 45 ວັນ ຊຸດທີ 8 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຈຳປາສັກ, ມີທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງໂພນທອງ, ທ່ານ ໂສວັດ ສິນປະເສີດ ຫົວໜ້າຫ້ອງການຍຸຕິທຳເມືອງພ້ອມຄະນະ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີແຂກທີ່ຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍສຳມະນາກອນເຂົ້າຮ່ວມ. ໃນພິທີ ທ່ານ ໂສວັດ ສິນປະເສີດ ຫົວໜ້າຫ້ອງການຍຸຕິທຳເມືອງ ກໍໄດ້ຂຶ້ນຜ່ານບົດລາຍງານການຈັດຕັ້ງຝຶກອົບຮົມກົດໝາຍໃນໄລຍະການຮຽນການສອນຜ່ານມາ, ເຊິ່ງໄດ້ປະຕິບັດດຳເນີນຕາມຫຼັກສູດ 45 ວັນ, ປະກອບມີ 34 ວິຊາ ແລະ 20 ໜ່ວຍກິດ, 148 ຊົ່ວໂມງ. ແບ່ງອອກເປັນສີ່ກຸ່ມວິຊາກໍຄື ກຸ່ມວິຊາທິດສະດີການເມືອງການປົກຄອງ, ກຸ່ມວິຊາກົດໝາຍ, ກຸ່ມວິຊາວຽກງານຍຸຕິທຳຮາກຖານ ແລະ ກຸ່ມວິຊາເຕັກນິກການແຕ່ງເອກະສານທາງລັດຖະການ. ຜ່ານການຮຽນການສອນສາມາດປະເມີນຜົນການສອບເສັງຈົບຊັ້ນໄດ້ທັງໝົດ 42 ທ່ານ, ຍິງ 11 ທ່ານ. ສາມາດຈັດປະເພດນັກສຶກສາດີເດັ່ນຮອບດ້ານມີ 42 ທ່ານ, ຍິງ 11 ທ່ານ. ພ້ອມດຽວກັນນັ້ນຍັງໄດ້ມອບໃບຢັ້ງຢືນ ແລະ ໃບຍ້ອງຍໍໃຫ້ແກ່ນັກສຳມະນາກອນຕື່ມອີກ.